ສະບາຍດີ. ລະບົບນີ້ຈະເປັນລະບົບກ່ຽວກັບສະນຸກເກີ, ກ່ຽວກັບການບໍລິຫານສຳລັບສະນຸກເກີເຈົ້າ. ໃນໜ້າເນາະ ກໍຈະມີເມນູເນາະ, ມີໜ້າຫຼັກ, ລາຍງານ, ສະມາຊິກ, ສິນຄ້າ, ຕັ້ງຄ່າ, ໄຟໂຕ, ສາຂາ ແລະ ຈັດການຜູ້ໃຊ້ ແລະ ກໍສ່ວນນີ້ກໍຈະເປັນສາຂາເນາະເຈົ້າ. ດຽວມາເບິ່ງກັນ ໃນໜ້າທຳອິດນີ້ເນາະ ກໍຈະເປັນໜ້າຫຼັກທີ່ວ່າເຮົາຈັດການໂຕະເນາະ ກໍຄືດ້ານກ່ຽວກັບການເປີດເນາະເຈົ້າ. ຕົວຢ່າງວ່າການນຳໃຊ້ ເປີດໂຕະເຂົ້າປຶບເນາະ ໃນນີ້ກໍຈະເລີ່ມນັບທັນທີເນາະ ໃນຊ່ວງເວລານັ້ນ ກໍຄືໃນເວລານີ້ວ່າຊັ້ນຊະເນາະ ຄືຕອນຊ່ວງວັນທີເນາະ ໃນນີ້ກໍຈະເລີ່ມນະ. ຖ້າສົມມຸດວ່າຢາກຕ້ອງການກ່ຽວກັບ ຢາກເພີ່ມກ່ຽວກັບອາຫານເນາະ ແລ້ວກໍເຂົ້າໂຕະເຂົ້າຫຍັງ ເຮົາກໍກົດເຂົ້າໄປທີ່ອາຫານເນາະ ແລ້ວກໍເພີ່ມເຂົ້າໄປເນາະ ນະ. ສ່ວນນີ້ເຮົາສາມາດເພີ່ມເລີຍກໍໄດ້ເນາະ. ຫຼັງຈາກນັ້ນເມື່ອເຮົາເພີ່ມແລ້ວ ກະໃນນີ້ກໍຈະມີລວມເນາະ ລວມຖືກ 94,000 ເລີຍເນາະ. ແລ້ວກະຫຼັງຈາກນັ້ນກໍກົດເຂົ້າໄປເນາະ. ສົມມຸດວ່າເຮົາຢາກເພີ່ມຊື່ເນາະ ຢູ່ໃນໂຕະນັ້ນແມ່ນໃຜເນາະ ເຮົາກໍເພີ່ມຊື່ຢູ່ນີ້ເລີຍນະ. ແລ້ວກະເຮົາ ແລ້ວກະພິມຊື່ ທ້າວຫຍັງ ທ້າວເອເນາະ ຈຳນວນຄົນຢູ່ຫັ້ນມີຫົກຄົນບໍ່ເນາະ ເຮົາກໍກົດເຂົ້າໄປປຶບເນາະ ແລ້ວເຮົາກໍກັບຄືນບາດໜຶ່ງ ນີ້ ນີ້ ດຽວແລ້ວກໍມີຊື່ພ້ອມຢູ່ນີ້ເນາະ. ເຮົາຢາກແກ້ໄຂ ເຮົາກໍຕິກເຂົ້າໄປອີກເທື່ອໜຶ່ງກໍໄດ້ເຈົ້າ. ຕໍ່ມາເນາະ ເຮົາສາມາດທີ່ຈະຢຸດເນາະ ຢຸດກໍຄືເຮົາກໍກົດຢຸດເຂົ້າໄປເນາະ ກໍຄືລູກຄ້າຢາກເຊັກບິນວ່າຊັ້ນເນາະ ກົດປຶບນະ ກໍຈະມີເນາະ ມີລາຍການອອກມາເນາະ. ອັນນີ້ເປັນໂຕະນີ້ແມ່ນລາຄາເທົ່ານີ້ເນາະ ທີ່ວ່າຕອນນີ້ໄດ້ໃຊ້ໄປຖືກ 2 ນາທີ ໄດ້ຖືກ 700 ແລະ ຕໍ່ມາກໍຈະເປັນໂຕະວ່າຊັ້ນນະ ໂຕະນີ້ມີຫຍັງແດ່ ມີອາຫານເນາະ ມີອາຫານເຄື່ອງດື່ມຕ່າງໆ ກໍຈະລວມເງິນເລີຍເນາະ ຫຼືວ່າສາມາດແຍກບິນກໍໄດ້ເນາະ ແຍກບິນ ເຮົາກໍກົດເຂົ້າໄປແຍກບິນກໍໄດ້ ຖ້າວ່າລວມບິນກໍຕິກເຂົ້ານີ້ໄດ້ເລີຍນະ. ແລະ ຕົວນີ້ກໍຊິມີເງິນທອນເນາະ ດຽວເຮົາປ້ອນເຂົ້າໄປ ສົມມຸດວ່າຖືກ 100,000 ກີບເນາະ 100,000 ກີບ ໃນນີ້ກໍຈະທອນອັດຕະໂນມັດເນາະ. ແລ້ວກໍສ່ວນນີ້ກໍຈະເປັນຕົວເລືອກເນາະ ທີ່ວ່າເຮົາສາມາດທີ່ຈະເລືອກໃສ່ສະມາຊິກມີສ່ວນຫຼຸດບໍ່ ຄືສົມມຸດວ່າສ່ວນຫຼຸດ 10% ຄລິກເຂົ້າໄປປຶບ ຕົວນີ້ກໍຈະມີການຕັດອອກທັນທີ. ຖ້າສົມມຸດວ່າເຮົາບໍ່ຢາກຕົວນີ້ ດຽວນີ້ນະ ເຮົາຢາກຫຼຸດເຂົ້າໄປຖືກ 30,000 ເລີຍເນາະ ນີ້ເນາະ ເຮົາກົດເຂົ້າໄປປຶບ ຕົວນີ້ມັນກໍຈະປ່ຽນເຂົ້າໄປເນາະ ເຈົ້າ. ໂອເຄ ດຽວເຮົາລົບອອກຄືນເນາະ ໂອເຄ ອັນນີ້ບໍ່ມີສ່ວນຫຼຸດເນາະ. ຕໍ່ມາເຮົາກໍມາເຊັກບິນເຂົ້າເລີຍເນາະ ຫຼືວ່າຢາກດຳເນີນຕໍ່ແລ້ວບໍ່ພ້າວເຊັກບິນບໍ່? ຖ້າບໍ່ພ້າວເຊັກບິນ ເຮົາກໍບໍ່ພ້າວກົດແນວນີ້ເນາະ ແລ້ວກໍເຮົາກໍມາກົດນີ້ເຂົ້າໄປເນາະ. ດຽວນີ້ຮູ້ແລ້ວວ່າຊັ້ນນະ ແລ້ວກໍມີແຕ່ຢາກກົດເລີ່ມຕໍ່ວ່າຊັ້ນນະ ບໍ່ຢາກເຊັກບິນ ມີແຕ່ເລີ່ມຕໍ່ເລີຍເນາະ. ເມື່ອເວລາເນາະ ຄືສົມມຸດວ່າ ເອົາ ເຮົາບໍ່ຢາກອັນນັ້ນແຫຼະວ່າຊັ້ນ ເຮົາຢາກເຊັກບິນເລີຍ ເອົາ ເຮົາຄລິກເຂົ້າໄປເນາະ ແລ້ວກໍເຊັກບິນເລີຍກໍໄດ້ເຈົ້າ. ນີ້ເນາະ ເມື່ອເຊັກບິນແລ້ວກໍຈະເຫັນເນາະ ເຫັນຍອດເນາະ ແລ້ວກໍເຮົາກໍກົດພິມເນາະ ເຫັນແລ້ວກໍພິມອອກມາເລີຍເນາະ ມັນກໍຈະເຫັນເລີຍເນາະ. ໃນນີ້ກໍຈະເຫັນມີຮ້ານສະນຸກເກີ ຕົວນີ້ຈະເປັນ QR code ເນາະເຈົ້າ. ນີ້ ແລ້ວປຶບເນາະ ຫຼັງຈາກນັ້ນເຮົາກໍກົດຍ້ອນກັບບາດໃໝ່ເນາະ ແລ້ວກໍກົດອີກບາດໜຶ່ງ ເຮົາໄດ້ ຕົວນີ້ແມ່ນເຮົາຈະເກັບໂຕະເລີຍເນາະ ເກັບປັບເນາະ ແລ້ວຕົວນີ້ກໍຈະຫາຍອອກໄປເຈົ້າ. ຕໍ່ມາເນາະ ເຮົາມາເບິ່ງການສະຫຼຸບເນາະ ກໍຄືລາຍງານເນາະ. ໂອເຄ ລາຍງານມື້ນີ້ວ່າຊັ້ນເນາະ ໃນລາຍງານມື້ນີ້ກໍຈະມີຢູ່ຊ່ວງນີ້ເນາະ ວັນເວລາເນາະເຈົ້າ ຊ່ວງນີ້ວັນເວລາ ເຮົາກໍສາມາດເບິ່ງຄືນໄດ້ ຫຼືເຮົາຈະຄົ້ນຫາກໍໄດ້ເນາະ ເຮົາສາມາດຄົ້ນຫາກໍໄດ້ນະ. ມີໃນຕົວນີ້ເນາະ ກົດເຂົ້າໄປບາດໜຶ່ງເນາະ ໃນນີ້ກໍຈະລາຍງານທັນທີເນາະ ວ່າມີ ນີ້ນະ ເຫັນບໍ່? ຫຼັງຈາກນັ້ນເນາະ ເຮົາຢາກເບິ່ງວ່າຍອດຂາຍຂອງເຮົານີ້ມີເທົ່າໃດເນາະ. ໃນນີ້ກໍຈະເປັນ ໃນແຕ່ລະຮ້ານນີ້ເຮົາຕ້ອງຄວນເລືອກເນາະ. ຕົວນີ້ແມ່ນທີ່ເຂົ້າໄດ້ ທີ່ເບິ່ງໃນລາຍການ ຕົວນີ້ຈະເປັນໃນສະເພາະແອດມິນເທົ່ານັ້ນເນາະ. ຖ້າວ່າໃນສ່ວນຂອງສຳລັບຢູເຊີທີ່ເຮົາສ້າງໃຫ້ນະ ກໍຈະເຫັນແຕ່ລາຍງານໃນສ່ວນຫັ້ນເນາະເຈົ້າ. ນີ້ເນາະ ນີ້ ເຫັນເບິດເລີຍເນາະ. ໂອເຄ ເຮົາກໍໂຫຼດເຂົ້າມາເນາະ ໂຫຼດເຂົ້າຕົວນີ້ກໍໄດ້ເນາະ. ກົດໃໝ່ປຶບນີ້ ຕົວນີ້ເຮົາຢາກລາຍງານເອົາທັງໝົດເລີຍເນາະ ເຮົາກໍເບິ່ງເອົາຢູ່ນີ້ເອົານີ້ເນາະ. ຕົວນີ້ກໍຈະເປັນລາຍງານເນາະ ນີ້ ຖ້າສົມມຸດວ່າເຮົາຢາກລາຍງານໂຕທີ່ວ່າໃນສະເພາະມື້ເນາະ ເຮົາກໍກົດເຂົ້າໄປເນາະ. ສົມມຸດວ່າຕົວນີ້ເນາະ ນີ້ ເຂົ້າໄປ ກົດຄົ້ນຫາປຶບ ນີ້ເຕະ ມັນກໍຈະເຫັນພຽງເທົ່ານີ້ເຈົ້າເນາະ. ດຽວລອງເບິ່ງເນາະ. ອັນນີ້ກໍຈະເປັນສ່ວນຂອງໃນມື້ນີ້ເນາະ ກໍຈະມີເນາະ. ອັນນີ້ແມ່ນເປັນຂອງທີ່ອັນນ່າ ໃນສຳລັບມື້ນີ້ເນາະ ເປັນຮ້ານສະໜຸກນີ້ເນາະ ມີການທຸລະກຳ ມີເທົ່າໃດເນາະເຈົ້າເນາະ. ຫຼືວ່າເຮົາບໍ່ຢາກໃຊ້ໂຕນີ້ ເຮົາກໍໃຊ້ໂຕດາວໂຫຼດ Excel ຫັ້ນເນາະເຈົ້າ. ຕໍ່ມາເນາະ ເຮົາມາເລືອກໃສ່ບ່ອນວ່າກ່ຽວກັບສະມາຊິກເນາະ. ໃນສະມາຊິກນີ້ກໍຈະເປັນເພີ່ມ ເປັນສ່ວນຫຼຸດເນາະ ເປັນຈັດການຂໍ້ມູນລົງທະບຽນວ່າໃຫ້ຈັກເປີເຊັນເນາະ. ສ່ວນນີ້ຖ້າຊື່ສ່ຳກັນນີ້ມັນຈະບໍ່ໄດ້ເນາະ ນີ້ເນາະ ເຮົາເພີ່ມ ມັນຕ້ອງເປັນຊື່ຕ່າງກັນເນາະເຈົ້າ. ຕໍ່ມາເນາະ ກໍຈະເປັນກ່ຽວກັບຕົວສິນຄ້າເນາະ. ໃນຕົວສິນຄ້ານີ້ກໍຈະ ເຮົາສາມາດເພີ່ມເນາະ ຄືໃນ ແລ້ວກໍ ຕົວນີ້ຈະຍົກຕົວຢ່າງວ່າ ຊື່ຕ່າງໆ ເຄື່ອງດື່ມເນາະ ເຮົາກໍໃສ່ຕາມນີ້ ແລ້ວກໍມີສະຕັອກ ແລ້ວເຮົາກໍເພີ່ມເຂົ້າໄປເຈົ້ານະ ແລ້ວກໍລາຍການກໍຈະລຽງລົງມາເລີຍ. ເອົາ ຕົວຢ່າງວ່າ ນ້ຳເນາະ ນ້ຳ ອັນນີ້ແມ່ນຮ້ານຕົວນີ້ເນາະ ນີ້ ນ້ຳນີ້ເຂົ້າໄປ ລາຄາຖືກຢູ່ 5000 ກີບບໍ ຈຳນວນສະຕັອກນີ້ມີ 20 ເນາະ ນະ ເດ ມັນກໍຈະມີອອກມາເລີຍເນາະ. ໃນນີ້ເນາະ ກໍຈະອອກມາເລີຍນະ. ສ່ວນນີ້ແມ່ນເປັນໂຕເກົ່າທີ່ມັນອອກມາເນາະ ແຕ່ວ່າເຮົາສາມາດທີ່ຈະເພີ່ມໃນສະຕັອກໄດ້ເລີຍເນາະ. ຄືໂຕນີ້ປ່ຽນແລ້ວກໍຍົກຕົວຢ່າງເອົາເນາະ ນີ້ມີຫຼາຍເນາະ ເຂົ້າມັນໄກ່ອື່ນໆເນາະ. ເດ ມີນ້ຳ ມີດື່ມ ນ້ຳອີ່ສັງຕ່າງໆ ມີຄົບເລີຍເນາະເຈົ້າ. ຕໍ່ມາເນາະ ກໍຈະເປັນບ່ອນຕັ້ງຄ່ານີ້. ໂອເຄ ບ່ອນຕັ້ງຄ່ານີ້ກໍຈະເປັນຊື່ຮ້ານເນາະ ເປັນຈຳນວນໂຕະ ມີພາສີບໍ່ ລາຄາໂຕະນີ້ແມ່ນລາຄາໂຕະທຳມະດານີ້ມີບໍ່ ວ່າຊັ້ນສາເນາະ ມີລາຄາເທົ່າໃດເນາະ ແລ້ວກະມີໂລໂກ້ເນາະ ແລ້ວກະມີ QR code ເນາະ ຈະເປັນ QR code ທີ່ສະແດງໃນບິນຫັ້ນ. ອັນນີ້ເປັນໂຕະເນາະ ເຮົາສາມາດຕັ້ງຊື່ໂຕະໄດ້ເຈົ້າ. ແລ້ວກະເຮົາຍັງເລືອກເນາະ ເລືອກທີ່ວ່າເປັນໂຕະທຳມະດາ ຫຼືເປັນ VIP ເນາະ ຖ້າເປັນ VIP ນີ້ລາຄາເທົ່ານີ້ເນາະ ຕາມເຮົາ. ຫຼັງຈາກນັ້ນເຮົາກົດບັນທຶກເຂົ້າໄປ. ຕໍ່ມາຈະເປັນໄຟໂຕະ ໄຟໂຕະນີ້ແມ່ນກ່ຽວກັບການຕັ້ງເນາະ ການຕັ້ງຄ່າໄຟໂຕະເນາະ. ໃນການຕັ້ງຄ່າໄຟໂຕະນີ້ກໍຈະເປັນຢູ່ໃນແອັບຫັ້ນແຫຼະເນາະ ເຮົາມາເພີ່ມເຂົ້າໄປ. ຫຼັງຈາກນັ້ນນະ ເຮົາກໍກົດບັນທຶກ ແລ້ວກະມາສະແດງ ໂຕນີ້ຈະເປັນເປີດປິດເນາະ ນະ ນີ້ເນາະເຈົ້າ. ໂຕນີ້ກໍຊິແມ່ນເປັນສາຂາເນາະ ສາຂາທີ່ເຮົາຢາກເພີ່ມ ຢາກເບິ່ງວ່າຊັ້ນຊະເນາະ. ອັນນີ້ຈະເປັນຫຼັກຜູ້ໃຊ້ ໃນຜູ້ໃຊ້ນີ້ເຮົາສາມາດສ້າງເລີຍ ສ້າງສາຂາສິດທິ ແລ້ວກໍພະນັກງານຕ່າງໆ ຮ້ານໃດເນາະ ຕ່າງໆ ທີ່ເຮົາໄດ້ໃຊ້. ແລ້ວກໍສ່ວນນີ້ກໍຈະເປັນສ່ວນທີ່ເຮົາຈັດການເນາະ ຈັດການວ່າຮ້ານໃດ ຮ້ານໃດ ຮ້ານໃດເນາະເຈົ້າ. ນີ້ ອັນນີ້ຈະເປັນພາສາລາວ ອັງກິດ ຈີນເນາະເຈົ້າ. ຖືວ່າສິ້ນສຸດເນາະ ໃນການທີ່ວ່າການສາທິດເນາະ. ໂຕນີ້ຈະເປັນຄູ່ມືການນຳໃຊ້ເຈົ້າ. ຂອບໃຈ.